ອໍ, ນີ້ເປັນນ້ຳກິນ. ນ້ຳກິນ. ກໍປະມານນີ້. ກິນຢູ່ເທິງ ອັນນີ້ກໍປ້ານໄວ້ເນາະນ້ອງເນາະ. ຄືຊິເຢັນຄັກພີ່ນ້ອງເນາະ. ເອົ້າ ກ້ວຍປ່າບໍ່ນີ້? ເອີ ນີ້ເບິ່ງກ້ວຍປ່າໝົດ. ໂອ້ ກ້ວຍປ່າພີ່ນ້ອງ. ເມື່ອຍບໍ່ນ້ອງຊອນ ຂັບລົດມາເມື່ອກີ້ນີ້? ໂອ້ ຂຶ້ນເຂົາພີ່ນ້ອງເອີຍ ສັ່ນເລີຍເດີ. ເຮັດ ໂອ້ ແລ້ວກໍເປັນຫົນທາງເນາະນ້ອງເນາະ. 10 ລູກ ວ່າເນາະເຮີ້ຍ. ໂອ້ ປາດໂທ້ ພີ່ນ້ອງເອີຍເນາະ. ໄປລຸ້ນໄປນຳກັນພີ່ນ້ອງ ເປັນກຳລັງແຮງເຊຍແຮງໃຈໃຫ້ແດ່ເດີພີ່ນ້ອງພໍ່ລຸງ. ຕອນນີ້ກຳລັງໃຫ້ນ້ອງຊອນພາເຂົ້າໄປປ່າກ້ວຍພີ່ນ້ອງເນາະ. ອໍ ໂຕ ຂຶ້ນມາໜຶ່ງເຂົາແລ້ວພີ່ນ້ອງເນາະ. ເອົ້າ ເຂົາໜ້ານີ້ກໍ ຂຶ້ນໂນ້ນອີກແລ້ວພີ່ນ້ອງເອີຍ. ສຽງດັງແດ່ພີ່ນ້ອງເນາະ. ໂອ້ຍ ເດ້ນ້ອງຊອນ ມັນຍົກລໍ້ເດ້ນ້ອງຊອນ. ສຽງລົດດັງແດ່ພີ່ນ້ອງເນາະ. ເຮັດ ລົດຊິລອດຢູ່ບໍ່? ໂອ້ ບໍ່ເລັ່ງແຮງກໍບໍ່ຂຶ້ນພີ່ນ້ອງເນາະ. ຖ້າວ່າເປັນອັນຖະໜົນຫົນທາງແບບວ່າເຂົ້າໄປໄດ້ງ່າຍນີ້ຄືຊິດີພີ່ນ້ອງເນາະ. ໂອ້ ວິວທິວທັດເດີພີ່ນ້ອງເນາະ. ຄລິບ EP 2 ນີ້ກໍຊິເປັນການເດີນທາງພີ່ນ້ອງເນາະ ເຂົ້າໄປຮອດໃນໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງປ້າລຸງໄດ້ຮັບໄດ້ຊົມວ່າ ຮົ້ວໄຮ່ຂອງນ້ອງຊອນມີໜ້ອຍມີຫຼາຍສ່ຳໃດເນາະ ວິຖີຊີວິດນ້ອງເພິ່ນເປັນຈັ່ງໃດ ເພິ່ນເຮັດແນວໃດ. ໂອ້ ທາງນີ້ກໍມີຄົນຢູ່ເສີຍພີ່ນ້ອງເນາະ ກະຕັອບນ້ອຍ ພີ່ນ້ອງເອີຍເນາະ. ຕັດພາບບັນຍາກາດມາບາດນີ້ກໍຢູ່ປ່າຢູ່ເຂົາພີ່ນ້ອງເນາະ ຢູ່ບົນພູເຂົາອີກເຊັ່ນເຄີຍເນາະ. ຫ່າງຈາກເສັ້ນທາງຫຼັກກໍປະມານ 1 ກິໂລພີ່ນ້ອງເນາະ ຂຶ້ນເຂົາມານີ້ສາມເຂົາແຫຼະ. ທ້ອງຟ້າກໍສະຫວ່າງສົດໃສ ເມກໝອກລອຍຢູ່ບົນອາກາດພີ່ນ້ອງເນາະ. ມື້ແລງນີ້ຄືຊິຝົນລົງໜັກຢູ່ເນາະ. ອັນນີ້ກໍຈະເປັນ EP 2 ເດີພີ່ນ້ອງ ໃນລະຫວ່າງການເດີນທາງ ບ່າວເຜິ້ງກໍຊິເກັບພາບເປັນເລັກໆນ້ອຍໆໃຫ້ພີ່ໃຫ້ນ້ອງໄດ້ຮັບຊົມກັນແລ້ວກັນເນາະ ເພາະວ່າເຮົາເຂົ້າໄປເຮົາຢ້ານອອກມາຊ້າເນາະ. ເດີນທາງມາກັບນ້ອງຊອນມື້ນີ້ກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າທາງໃນ ແລະ ນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ພາພີ່ພານ້ອງ ພາປ້າລຸງປ້ານ້າອາປ້າລຸງເຂົ້າໄປເບິ່ງສວນນ້ອງຊອນພີ່ນ້ອງເນາະ. ປະມານ 10 ກິໂລເພິ່ນວ່າ ຫຼືວ່າ 10 ຫຼັກເນາະ ທາງນ້ອງຊອນເພິ່ນຊິພາເຂົ້າໄປ. ທາງບ່າວເຜິ້ງກໍບໍ່ເຄີຍເຂົ້າໄປຈັກເທື່ອເນາະ ກໍຝາກເປັນກຳລັງແຮງເຊຍແຮງໃຈໃຫ້ແດ່ເດີພີ່ນ້ອງເນາະ. ໃນລະຫວ່າງການເດີນທາງນີ້ເນາະ ບ່າວເຜິ້ງກໍຊິເກັບພາບບັນຍາກາດເປັນຈັງຫວະຈັງຫວະ ຫຼືວ່າເປັນຕອນເປັນຕອນໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມກັນແລ້ວກັນພີ່ນ້ອງເນາະ. ມາກັບນ້ອງຊອນສອງຄົນ. ສະບາຍດີ ສະບາຍດີ. ເຈົ້າ ສະບາຍດີ. ມື້ນີ້ຊິພາລຸງປ້າມາເບິ່ງ ມາໄຮ່ມາສວນຂ້ອຍ ໂດຍ ກັບ FC ທັງຫຼາຍທີ່ມາກົດໃຈ ກົດໄລໃຫ້ຜົມ. ຄັບຜົມ. ຄອມເມັນໃຫ້ຜົມ. ໄວຢູ່ບໍ່ ໄວຢູ່ບໍ່ລົດນີ້? ໄປ. ໂອ້ ນ້ອງມັນກໍໄປເຄັ່ງໂສ້ມາເມື່ອກີ້ນີ້ພີ່ນ້ອງເນາະ. ເອີ ບໍ່ໄດ້ເຄັ່ງ ໄປບໍ່ໄດ້ແຫຼະ. ສະເທືອນເບິດກົ້ນພີ່ນ້ອງເນາະ. ໂດຍ ຂໍໂທດຂໍອະໄພວາຈາບໍ່ສຸພາບກໍແລ້ວກັນເນາະ. ໂດຍ. ນັ່ງອັນນີ້ມາ ສົກເພິ່ນກໍເປັນສົກດຳພີ່ນ້ອງເນາະ ມັນແຂງ ໂດຍ ເພາະວ່າເພິ່ນໃຊ້ແກ່ກ້ວຍ ເຕັ້ນດອງໆມາເນາະ. ອັນນີ້ກໍຢູ່ກາງເຂົາມາປະມານ 1 ກິໂລເລີຍພີ່ນ້ອງເນາະ. ເອົ້າ ເນາະ ກ່ອນຊິໄປຮັບໄປຊົມສວນນ້ອງຊອນ ກໍຝາກປ້າລຸງ FC ກົດໄລກົດແຊໃຫ້ແດ່ເດີເນາະພີ່ນ້ອງເນາະ. ໂດຍ. ນ້ອງຊອນຄົນສູ້ຊີວິດເນາະ ເພິ່ນກໍຊິພາເຮົາເຂົ້າໄປປ່າກ້ວຍເພິ່ນເນາະ ຢາກໃຫ້ພີ່ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ. ຄລິບກ່ອນໆ ຄລິບແລກໆ ທີ່ບ່າວເຜິ້ງອັນວ່າຊິພາພີ່ພານ້ອງໄປເບິ່ງອັນປ່າມັນ ກໍສົມອັນນັ້ນຢູ່ເນາະພີ່ນ້ອງ ສົມທີ່ປ້າລຸງເພິ່ນຢາກເບິ່ງຢູ່ເນາະ. ຄລິບບ່າວເຜິ້ງກໍຮອດໝື່ນເນາະ ກໍຂອບມຸກຂອບໃຈປ້າລຸງຫຼາຍໆ ທີ່ຕິດຕາມຮັບຊົມພີ່ນ້ອງເນາະ. ຄລິບນີ້ເນາະ ຖືວ່າທ້າທາຍອີກເນາະນ້ອງຊອນ. ໂດຍ. ເຂົ້າໄປ 10 ກິໂລ ອັນນີ້ຖືວ່າທາງສະບາຍສຸດພີ່ນ້ອງເນາະ. ໂດຍ. ເຂົ້າມາເປັນທາງເພິ່ນເອົາລົດຟອດເຂົ້າມາພີ່ນ້ອງເນາະ. ເຂົ້າໄປໃນອີກນີ້ຊິເປັນແນວໃດນ້ອງຊອນ? ຍາກແຫຼະ. ຍາກບໍ່? ໂດຍ. ປາໂຕ ກະບາບກົ້ນຂ້ອຍເດ້ເນາະ. ໄປ ສະຕາດລົດນ້ອງຊອນ ພ້ອມລຸຍ. ໂດຍ. ເນາະ ເພື່ອ FC ປ້າລຸງທຸກຄົນເຮົາພ້ອມພີ່ນ້ອງເນາະ. ໂດຍ. ໄປ ລຸຍກັນເລີຍ. ລຸຍ. ຮຶບ ໂອ້ຍ ຂ້ອຍຊິຂຶ້ນແນວໃດລະບາດນີ້. ຮຶບ ໄປກັນເລີຍ. ຮຶບ ຢ່າເນາະ ຝົນຊິບໍ່ຕົກຫ້ຳບໍ່ນີ້ເນາະ? ບໍ່ ຄືຊິບໍ່ຕົກດອກມື້ນີ້ເນາະພີ່ນ້ອງ. ບໍ່ໄດ້ຕົກ. ຄັນຕົກ ພີ່ນ້ອງເອີຍ ຄັນຕົກລະຊິຄ້າງ. ລຸຍ ມື້ນີ້ພາກັນລຸຍ ລຸຍເຂົ້າໄປປ່າມັນ ປ່າສວນກ້ວຍນ້ອງສອນເພິ່ນພີ່ນ້ອງເນາະ. ເສັ້ນທາງກໍເລາະລຽບລິມເຂົາໄປພີ່ນ້ອງເນາະ. ເບິ່ງດ້ວຍກ້ອງນີ້ກໍຍັງສັ່ນ ແນມດ້ວຍຕາເປົ່ານີ້ແຮ່ງສັ່ນພີ່ນ້ອງເນາະ. ໂອ້ຍ ຢາກໃຫ້ປ້າລຸງມາໄດ້ສຳຜັດບັນຍາກາດທຳມະຊາດເດ້ພີ່ນ້ອງເນາະ. ຫຼຽວເບິ່ງແລ້ວກໍແດງກາກຊາກຢູ່ເນາະ. ກະຮອດລະດູເພິ່ນນັ້ນເຮັດໄຮ່ໃສ່ສວນກໍຊິຈັ່ງຊີ້ແຫຼະພີ່ນ້ອງເນາະ. ກະບໍ່ຕິເພິ່ນແຫຼະ ເພິ່ນບໍ່ເຮັດກະບໍ່ມີຢູ່ບໍ່ມີກິນເນາະ. ເພິ່ນກະປູກຢູ່ພີ່ນ້ອງເນາະ. ສຳລັບຕົ້ນໄມ້ໃຫຍ່ນີ້ກະຊິຫຼົງເຫຼືອຢູ່ພີ່ນ້ອງເນາະ. ຕົ້ນໄມ້ໃຫຍ່ໆແດ່ ພໍໄດ້ໃສ່ຮົ່ມໃສ່ເງົາກະຊິຫຼົງເຫຼືອຢູ່ເນາະ. ລະ ຢູ່ເຮົາ ເປັນປ່າວິກ ຢູ່ເຮົາຍັງມີຢູ່ຕົ້ນໄມ້ໃຫຍ່ ຢູ່ໃນສວນເຈົ້າບໍ່ເນາະ? ຂຶ້ນເນີນນີ້ແຫຼະພີ່ນ້ອງເອີຍ ສຽງດັງເລີຍເດີປ້າລຸງເອີຍ. ເຕັ້ນດອງໆໄປກົ້ນກັບເບາະນີ້ກໍໄດ້. ເອັດ ຂ້ອຍລະຢ້ານລົດນ້ອງສອນບໍ່ລອດເດ້ພີ່ນ້ອງເອີຍເນາະ. ລອດຢູ່ບໍ່ນ້ອງສອນ? 100 ເປີເຊັນ 100 ເປີເຊັນ. ໂດຍ ໂອເຄ ນ້ອງສອນວ່າ 100 ເປີເຊັນກໍອຸ່ນໃຈແລ້ວພີ່ນ້ອງເນາະ. ອັນນີ້ກໍເປັນປ່າວິກພີ່ນ້ອງເນາະ ທີ່ຊາວບ້ານເພິ່ນປູກໃຫ້ນາຍທຶນເພິ່ນເນາະ. ໄປ ໂອ້ຍ ໂອ້ ເບິດເລີຍກົ້ນຂ້ອຍເນາະ. ເພື່ອເມືອຮອດບ້ານນີ້ກໍກົ້ນຂີ້ແຫຼະໄປພີ່ນ້ອງເນາະ. ຂໍໂທດຂໍອະໄພວາຈາບໍ່ສຸພາບ. ໂອ້ ດູວິວທິວທັດພີ່ນ້ອງເນາະ. ໂອ້ ສວຍງາມຂະໜາດ. ເວລາເພິ່ນປູກກ້ວຍປູກອັນນັ້ນຂຶ້ນມານີ້ກໍຂຽວຊະອຸ່ມແຫຼະ. ອັນນັ້ນຈະເປັນປ່າວິກເພິ່ນພີ່ນ້ອງເນາະ ຫຼືວ່າໄມ້ຢູຄາລະ. ສັ່ນໆເລີຍພີ່ນ້ອງເນາະ. ໂທລະສັບກໍບໍ່ມີກັນ ລະບົບກັນສັ່ນກໍບໍ່ຄ່ອຍດີ. ຂໍໂທດຂໍອະໄພປ້າລຸງຫຼາຍໆພີ່ນ້ອງເນາະ ທີ່ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມຫຼາຍຫູຫຼາຍຕາ. ຂໍໂທດຂໍອະໄພນຳຫຼາຍໆ. ຂຶ້ນເນີນອີກແລ້ວພີ່ນ້ອງ. ປາດ ໂຕ ຍັງມີເນີນອີກບໍ່ນີ້? ອັນນີ້ຖືວ່າທາງສະບາຍສຸດເນາະ. ດຽວໃກ້ຊິຮອດພຸ້ນອີກກໍຄືຊິຍາກກວ່ານີ້. ໄປພີ່ນ້ອງເອີຍເນາະ ຕິດຕາມຮັບຊົມນຳກັນອີກພີ່ນ້ອງເອີຍ. ຢ່າເພີ່ມກົດເລື່ອນຜ່ານເດີພີ່ນ້ອງ ລຸ້ນໄປນຳບ່າວເຜິ້ງແດ່ເນາະ ວ່າໄມ້ຊິຖັງຕາຂ້ອຍບໍ່. ເວົ້ານົວຫົວມ່ວນເດີພີ່ນ້ອງເອີຍເນາະ. ອໍ ໂຕ ພີ່ນ້ອງເອີຍເນາະ ລົງເຂົາອີກແລ້ວບາດນີ້. ຂຶ້ນເຂົາກີ້ນີ້ ລົງເຂົາອີກແລ້ວ. ເອັດ ເຂົານີ້ຖືວ່າຊັນສຸດພີ່ນ້ອງເອີຍເນາະ. ອໍ ຍາວຄືກັນ. ວ່າເວລາຂຶ້ນມານີ້ຊິຂຶ້ນໄດ້ເນາະ? ໄດ້ ອໍ ຂຶ້ນໄດ້ດອກ. ເຮັດ ເຮັດ ເຮັດ. ໂອ້ ລົດຈົນຮ້ອງໂອກໆ ລົດກໍໄດ້. ມັນໃຊ້ສະເຕີນ້ອຍນີ້ ຄາວດຽວເລີຍ ມັນລົງເຂົາ. ອໍ ເນາະ ສັ່ນຕິ່ງລິ່ງເລີຍພີ່ນ້ອງເນາະ. ໂອ້ ຫວາດສຽວ. ໂອ້ ໂອ້ ປາ ໂຕເຂົານີ້ຊັນທີ່ສຸດພີ່ນ້ອງເນາະ. ບາດຍາມຂຶ້ນມາໄດ້ຊິຂຶ້ນໄດ້ນ້ອງສອນ? ໄດ້ ໄດ້ຢູ່ເນາະ. ໂດຍ ລົງຍູ້ເອົາເລີຍເນາະ. ຮະ? ຍູ້ເອົາບໍ່? ບໍ່ ປາ ໄດ້ເນາະ. ສຸດຍອດເລີຍ. ໂອ້ ທ້າທາຍອີ່ຫຼີທຣິບນີ້ພີ່ນ້ອງເອີຍເນາະ. ໄວລຸ້ນທົວລິງພີ່ນ້ອງເອີຍ. ເຮັດສະແລັບລົງກັນເຂົານີ້ຮຽບຮ້ອຍໂລດພີ່ນ້ອງເອີຍເນາະ. ໂອ້ ສັ່ນຕິ່ງລິ່ງອີ່ຫຼີພີ່ນ້ອງເອີຍເນາະ. ໂອ້ ໂອ້ ລົງເຂົາອີກແລ້ວບໍ່? ລົງເຂົາອີກແລ້ວພີ່ນ້ອງເນາະ. ລົງເຂົາໜ້ອຍໜຶ່ງ. ມັນໄກຍ້ອນແບບວ່າທາງລາດຊັນ ແລ້ວກະທາງຂຶ້ນເຮົາກໍຕ້ອງໄດ້ສະຫຼຽງຂຶ້ນພູພີ່ນ້ອງເນາະ. ໂອ້ ມີບ່ອນຄົນຢູ່ອີກໜ້ອຍນີ້ກະເນາະ. ເປັນໄຮ່ເພິ່ນບໍ່ນ້ອງສອນ? ໄຮ່ສວນກ້ວຍພຸ້ນ. ອໍ ສວນກ້ວຍເພິ່ນນີ້ເນາະພີ່ນ້ອງ. ຮອດບ່ອນນ້ຳບາດນີ້. ໄດ້ຢູ່ດອກພີ່ນ້ອງເນາະ. ສະເຕີລົດ ສະເຕີໃຫຍ່ເນາະ ລົດສຳລັບປີນພູເລີຍນະ. ເອັດ ຂຶ້ນພູອີກແລ້ວ ຂຶ້ນເນີນພີ່ນ້ອງ. ຈັບຕັ້ງກ້ອງນີ້ທ່ຽງນີ້ພີ່ນ້ອງເນາະ ແຕ່ວ່າເນີນເດ້ນີ້ ກ້ວຍເພິ່ນກໍປູກເປັນໄມ້ເບິດ. ເຂົ້າມານີ້ກໍຮອດແຫຼະ 2 ກິໂລພີ່ນ້ອງເນາະ ອີກ 8 ກິໂລ ອົດທົນເອົາອີກໜ້ອຍໜຶ່ງພີ່ນ້ອງເນາະ. ຈັກໜ້ອຍກໍຮອດ ກິໂລລະ 20 ນາທີ. ປຶບ ໂອ້ ໂອ້ຍ ອໍ ໂຕ ສວນມັນເພິ່ນພີ່ນ້ອງເນາະ. ເຂົ້າມາແບບນີ້ເນາະ ຫຼາຍຄົນອາດຊິຄິດວ່າບໍ່ຢ້ານໝາກຕົງໝາກແຕກບໍ່ ກະມັນກະມີແຫຼະເນາະນ້ອງເນາະ. ໂດຍ ແຕ່ຢ່າຄິດເລື່ອງນັ້ນ. ໂດຍ ໂດຍ ເຮົາ ອາຊີບເຮົາຕ້ອງເຮັດວຽກເຮັດງານຢູ່ແລ້ວ. ແມ່ນ ຄັນເວລາຈູດໄຮ່ນີ້ ໄຮ່ແນວໃດ ມີວິທີຫຼົບຫຼີກຢູ່ບໍ່? ໂດຍ ເຮົາກໍຫຼົບ ຈູດໄຮ່ແລ້ວກໍຫຼົບໄປຢູ່ໄກໆເນາະ. ໂດຍ ຢ່າຄິດແນວນັ້ນ. ສົມມຸດວ່າເຮົາຖາງໄຮ່ນີ້ ມາອີກລົມໃສ່ເຮົາ ຄັນວາດສະໜາເຮົາບໍ່ຢາກຢູ່ນຳເຂົາຫັ້ນ ຕາຍບາດນີ້. ເຮົາຫຼົບຫຼີກບໍ່ໄດ້ເລື່ອງນີ້. ແມ່ນນັ້ນແຫຼະເນາະ. ໂດຍ ວັດມັນຊິຮອດບັ້ນມັນກໍດວງຢູ່ຊື່ໆ ຮຽບຮ້ອຍເນາະນ້ອງຊອນເນາະ. ໂດຍ ເອົາ ວັດດວງ ຖືວ່າວັດດວງພີ່ນ້ອງເນາະ ຮອບນີ້. ໂດຍ ດວງວາດສະໜາເຮົາ. ລົງເຂົາອີກແລ້ວພີ່ນ້ອງເອີຍ. ໂອ້ ແລ້ວກໍເຂົາສູງເດ້ພີ່ນ້ອງເອີຍ. ໃນກ້ອງນີ້ຄືບໍ່ສູງ ແຕ່ວ່າແນມເບິ່ງໃນຕານີ້ນ້ອງວ່າແນວໃດ ສູງບໍ່? ສູງແຫຼະ. ນ້ອງຊອນເຫັນຊຸມື້ນ້ອງຍັງວ່າສູງ ອ້າຍມາເຫັນຄັ້ງແລກ ອ້າຍກໍແຮ່ງວ່າສູງອີກ. ມັນບໍ່ມີສັດໃຫຍ່ບໍ່ນ້ອງແຖວນີ້? ມີຢູ່ ໝູປ່າ. ມີແຕ່ໝູປ່າບໍ່? ຢ່າງອື່ນບໍ່ມີບໍ່? ບໍ່ມີ ມີແຕ່ເສືອ. ເສືອ? ໂອ້ ຢ່າເວົ້າອີກເລື່ອງນັ້ນ. ອໍ ເຈົ້າຂອງ ແບບວ່າເຈົ້າຂອງປ່າອາຖັນ. ອໍ ຢູ່ພຸ້ນມັນແບບວ່າມັນມືດທາງໄປເບິ່ງ. ເອົາ ໄປຊັ້ນພີ່ນ້ອງເນາະ ລຸ້ນໄປນຳກັນເນາະ. ເຮົາບໍ່ເວົ້າເລື່ອງນີ້ດີກວ່າເນາະ ເວົ້າມາແລ້ວກໍສຽວສັນຫຼັງ. ໂດຍ ໂດຍ ໄປພີ່ນ້ອງເອີຍເນາະ. ຂໍໂທດຂໍອະໄພ ເວົ້າຈາບໍ່ສຸພາບກໍແລ້ວກັນພີ່ນ້ອງເນາະ. ໂດຍ ເຈົ້າທີ່ເຈົ້າຖານກໍບໍ່ໄດ້ມາລົບຫຼູ່ເດ້ພີ່ນ້ອງເນາະ. ໂດຍ ກໍເຂົ້າມາຖ່າຍທຳໃຫ້ພີ່ນ້ອງໄດ້ຮັບໄດ້ຊົມຊື່ໆ ພີ່ນ້ອງເນາະ. ໄປ ຂຶ້ນເຂົາອີກແລ້ວ. ໂດຍ ຂຶ້ນເຂົາອີກແລ້ວພີ່ນ້ອງເອີຍ. ໂອ້ ມາພີ້ກໍມີຊາວບ້ານເພິ່ນ. ສະບາຍດີເດີພໍ່ຕູ້ເດີ. ສະບາຍດີ ສະບາຍດີ ພີ່ນ້ອງເອີຍ. ຊາວບ້ານເພິ່ນກໍເຮັດໄຮ່ໃສ່ສວນຢູ່ນີ້ເນາະ. ກະຕ໊ອບນ້ອຍລາວກໍ ໂອ້ ຕູ້ ວິວບັນຍາກາດເນາະ ຖຽງຫຼັກຮ້ອຍ ວິວຫຼັກລ້ານ ພີ່ນ້ອງເອີຍ. ໂອ້ ໂຕ ງາມອີ່ຫຼີ. ອ້ອມໄປພຸ້ນອີກ. ອ້ອມໄປຕາມເລາະຕີນເຂົານີ້ບໍ່ນ້ອງ? ໂດຍ ອ້ອມໄປພຸ້ນ. ອໍ ໂຕ ກິນເຕັມພີ່ນ້ອງເອີຍ. ໂອ້ ໂຕ ນີ້ແຫຼະ ວິວນີ້ສຸດຍອດເລີຍພີ່ນ້ອງເນາະ. ປາໂທ້ ເນີນເຂົາສູງຊັນອີ່ຫຼີເດ້. ໂດຍ ແນມໃນກ້ອງນີ້ຄືວ່າໄກ ອັນທີ່ຈິງແລ້ວນີ້ເຮົາແນມໃກ້ ແຕ່ວ່າເວລາຖ້າເດີນທາງໄປອີ່ຫຼີນີ້ກໍໄກ. ເຮັດເສັ້ນທາງນີ້ນິດດຽວພີ່ນ້ອງເນາະ. ເສັ້ນທາງຍາກແລ້ວ ທາງຍາກແລ້ວບາດນີ້ພີ່ນ້ອງເອີຍ. ໂອ້ຍ ນີ້ບໍ່ທີ່ນ້ອງສອນວ່າລົດລົ້ມນະ? ໃຫ້ອ້າຍຍ່າງກ່ອນບໍ່? ບໍ່ ບໍ່ເປັນຫຍັງ. ເປັນຫຍັງບໍ່? ໂດຍ 100% ຢູ່ແລ້ວ. 100% ຢູ່ແລ້ວ. ໂດຍ ອໍ ໂຕ ເຄີຍໄປແລ້ວ. ອໍ ໂຕ ພີ່ນ້ອງ ຄືຊິຕົກແຮງແລ້ວກາງຄືນນີ້ຢູ່ນີ້. ກ້ອງຖ່າຍເດີພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ໂອ້ ໂຕແບບວ່າປະມານແມັດໜຶ່ງອະພີ່ນ້ອງເອີຍ. ແມັດໜຶ່ງຫຼືແມັດຊາວຄວາມກວ້າງ ໄມ້ໃກ້ໆ ຕ່ຳໆ. ກ້ອງບາງ ປ້າລຸງບາງທ່ານເພິ່ນກໍວ່າບໍ່ໃຫ້ສ່າຍກ້ອງແຮງຫຼາຍ ເພິ່ນກໍຂໍໂທດຂໍອະໄພນຳຫຼາຍພີ່ນ້ອງເນາະ ເພາະວ່າໂທລະສັບນີ້ມັນບໍ່ມີກັນສັ່ນໃນໂຕ. ໂດຍ ເຮັດເຈີຫີນບາດນີ້ ໂອ້ຍ ບໍ່ໄດ້ເປີດໂໝດແຮງໆ ໂໝດແບບເຟຣມເຣດຫຍັງແຮງໆ ຫັ້ນນະພີ່ນ້ອງ ມັນກໍເລີຍສັ່ນແດ່ ບໍ່ໄດ້ເປີດໂໝດກັນສັ່ນ. ຖ້າເປີດໂໝດກັນສັ່ນມັນຊິຖ່າຍໄດ້ບໍ່ດົນພີ່ນ້ອງ ໂທລະສັບມັນກໍຄວາມຮ້ອນຂຶ້ນ ມັນກໍຊິຕັດ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໂອ້ ໂຕ ແຕ່ວ່ານົກນີ້ຍັງຫຼາຍອີ່ຫຼີພີ່ນ້ອງເນາະ ນົກນີ້ຫຼາຍສາຍພັນ ນົກງາມໆ ຫັ້ນນະພີ່ນ້ອງເນາະ. ສີສັນຂອງນົກນີ້ຄືວ່າສຸດຍອດເລີຍ ມັກໆ ບ່າວເພິ່ງມັກບາດນີ້. ໂອ້ ອັນນີ້ຍັງຮົກຢູ່ເນາະ ໂຕນີ້ເນາະ. ໂດຍ ເພິ່ນຍັງບໍ່ໄດ້ທຳການນັ້ນ. ນີ້ແຫຼະ ທາງເຂົ້າສວນເຮົາ. ໂອ້ ທາງຮົກໆ ນີ້ບໍ່? ໂດຍ ປາໂຕ ພີ່ນ້ອງເນາະ ໄປລຸ້ນກັນພີ່ນ້ອງເນາະ ວ່າຊິເປັນຈັ່ງໃດ. ພີ່ນ້ອງ ໃກ້ຊິເຂົ້າປ່າເລິກແລ້ວເນາະ. ເສັ້ນທາງຂອງທາງໄປຂອງນ້ອງເພິ່ນກໍເປັນແບບທາງແບບທາງເອົານະນີ້ເນາະ. ໂດຍ ບໍ່ແມ່ນທາງຄອນກຣີດຄືເຂົ້າມາເມື່ອກີ້ນີ້ເດີພີ່ນ້ອງເນາະ. ທາງເມື່ອກີ້ນີ້ທາງເຂົາພອດໃສ່ລົດ. ທາງເຂົ້າມາເມື່ອກີ້ນີ້ທາງທີ່ເພິ່ນພອດ. ໂດຍ ແຕ່ທາງນີ້ເປັນທາງແບບວ່າ ເຮັດມືເອງ ມືເອງ ໝອບປັບ ເປົ້າ ເກືອບພີ່ນ້ອງເນາະ. ໂດຍ ເດ້ ທາງນີ້ກໍມີ ນີ້ ກ້ວຍນີ້ແຫຼະທີ່ຂ້ອຍແກ່ມື້ນັ້ນນະ. ອໍ ກ້ວຍອັນທີ່ໃນຮ້ານທີ່ເຈົ້າໄປອັນເຄັ່ງໂຊລົດນີ້ບໍ່? ໂດຍ ໃກ້ເຫັນບໍ່? ໂດຍ ເພິ່ນ ນີ້ແຫຼະ ກຳລັງປູກ ຕົ້ນກ້ວຍນີ້. ຕົ້ນກ້ວຍນີ້ແຫຼະ. ອັນນັ້ນຊາວບ້ານບ້ານເຈົ້າບໍ່ນະ? ໂດຍ. ເພິ່ນປູກເຂົ້າບໍ່ນະ? ໂດຍ. ໂອ້ ຢາກໄປເບິ່ງເພິ່ນປູກເຂົ້າເດ້ເນາະ. ໂດຍ. ເອົາໄວ້ຮອບໜ້າກໍແລ້ວກັນ ຢ້ານມັນຄ່ຳກ່ອນພີ່ນ້ອງເນາະ. ໂດຍ. ໂອ້ ເພິ່ນສັກລຸ້ງປູກເຂົ້າພີ່ນ້ອງເນາະ. ໂດຍ. ໂອ້ ສະບາຍດີເດີອ້າຍເດີ ປູກເຂົ້າບໍ່? ໂອ້ ພີ່ນ້ອງເອີຍ ເພິ່ນປູກເຂົ້າພີ່ນ້ອງເອີຍເນາະ. ນີ້ເດ້ ມໍເຕີໄຊເພິ່ນ ອັນບ້ານລົດບ້ານເຈົ້າລະວ່ານີ້ເນາະ. ໂດຍ. ມັນຊິດີດຕາ ຊິດຶງໄມ້ອອກໄປ ເພິ່ນປູກກ້ວຍ ແລ້ວກໍເພິ່ນປູກເຂົ້ານຳແດ່ພີ່ນ້ອງເນາະ. ໂອ້ ເສຍດາຍບໍ່ໄດ້ຖືມາມ່າເຂົ້າມາເນາະ ບໍ່ໄດ້ແຈກເພິ່ນພີ່ນ້ອງເນາະ. ໂດຍ. ເອົາເປັນຮອບໜ້າກໍແລ້ວກັນພີ່ນ້ອງເນາະ ຄັນວ່າຊິໄດ້ມີໂອກາດເຂົ້າມາອີກເດີພີ່ນ້ອງເນາະ. ໂດຍ. ຄອມເມັນເຂົ້າມາຫຼາຍໆພີ່ນ້ອງເນາະ ຜູ້ໃດມອງເຫັນຢາກສົດຢາກຊ່ວຍໃນເລື່ອງແບບວ່າເຂົ້າສານອາຫານແຫ້ງ ຫຼືວ່າໄປຕາມຖະໜົນຫົນທາງ ພົບເພາະຄົນເຮັດໄຮ່ໃສ່ສວນ ຢາກຈັບຈ່າຍໃຊ້ສອຍຫຍັງໃຫ້ຊ່ອຍເພິ່ນກໍ ທາງເຮົາກໍຍິນດີທີ່ເປັນສະພານບຸນໃຫ້ເດີພີ່ນ້ອງເນາະ. ເອົ້າ ຕອນນີ້ກໍຖືວ່າຊິລຳບາກຂຶ້ນຫຼາຍອີ່ຫຼີພີ່ນ້ອງເອີຍນີ້. ລະວັງຫົວເດີນ້ອງສອນ. ໂດຍ. ເກືອບຂ້ອຍກົ້ມບໍ່ຫວິດເມື່ອກີ້ນີ້. ອໍ ໄມ້ອັນນີ້ເນາະນ້ອງສອນ ທີ່ເພິ່ນໄປເຮັດຝາກະຈາດເນາະນ້ອງເນາະ. ໂດຍ. ຄ່ອຍໆນ້ອງ ຄ່ອຍໆ ມັນຊິຖັງຕາໄດ້ນີ້. ໂດຍ. ອໍ ໂທ້ ພີ່ນ້ອງເນາະ ເອົາເປັນວ່າ ໂອ້ຍ ໂອ້ ສະບາຍດີຫົວໜ້າ. ບ້ານເຈົ້າບໍ່ນ້ອງອັນນີ້? ໂດຍ ນີ້ແຫຼະ ກ້ວຍເຂົ້ານີ້ແຫຼະ ຂ້ອຍແກ່ມື້ ຮ້ານຊ່າງນີ້ບໍ່ນີ້ຮະ? ໂດຍ. ໂອ້ ສະບາຍດີອ້າຍ. ກ້ວຍເຂົ້ານີ້ແຫຼະ ຂ້ອຍແກ່ນະ. ກິນເຂົ້າບໍ່? ໂອ້ ກ້ວຍເຂົ້ານີ້ແຫຼະ ຂ້ອຍແກ່ມັນ. ໂອ້ ລຳເຜົາຫຍັງຫັ້ນນະ? ຫັ້ນນະ ໃນໄຟນະ. ອໍ ຫົວມັນບໍ່? ແມ່ນ. ເຈົ້າກໍຮັກກໍເຄີຍກິນນີ້? ເຄີຍກິນ. ໂອ້ ເຄີຍກິນ. ເບິ່ງເພິ່ນເຮັດບັ້ງອັນນີ້ພີ່ນ້ອງເອີຍເນາະ. ອັນນີ້ເດ້ ໂດຍ ເຮັດບັ້ງກິນເຂົ້າ. ບັ້ງແບບວ່າເຜົາເຂົ້າ ຫຼືວ່າໜຶ້ງເຂົ້າ. ໂດຍ. ເອົ້າ ສະບາຍດີໄດ້ເດີ. ໂດຍ. ເຈົ້າ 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 ໄປ ເຮົາເດີນທາງຕໍ່ພີ່ນ້ອງເອີຍເນາະ. ໂອ້ ເພິ່ນເຜົາຫົວມັນ. ອໍ ຫົວກ້ອຍບໍ່ເນາະ. ໂອ້ ສະບາຍອີ່ຫຼີນີ້ເນາະ ແບບວ່າ ນັ້ນເດ້ ນ້ຳອາບກັນຢູ່ຫັ້ນພີ່ນ້ອງ. ໂດຍ. ນີ້ກະຕ໊ອບເພິ່ນເນາະ. ໂອ້ ກະຕ໊ອບມີ ແຕ່ວ່າເພິ່ນບໍ່ນັ່ງກິນ. ໂດຍ. ມານັ່ງກິນແບບທຳມະຊາດນີ້ແຫຼະ. ບໍ່ ກະຕ໊ອບໃຜກະຕ໊ອບມັນໄດ້. ອໍ ກະຕ໊ອບຄົນລະຄົນ. ພຸ້ນເຂົາເຮັດໃຫ້ຢູ່ພຸ້ນ. ຮ້ານຊ່າງເມື່ອກີ້ນີ້ເດ້ພີ່ນ້ອງເອີຍເນາະ. ໂດຍ. ຮ້ານຊ່າງທີ່ນ້ອງຊອນເພິ່ນໄປເຄັ່ງໂສ້ລົດພີ່ນ້ອງເອີຍເນາະ. ໂດຍ. ໄປພີ່ນ້ອງເອີຍເນາະ ລະຫວ່າງການເດີນທາງກໍເກັບພາບບັນຍາກາດໄປແບບນີ້ແຫຼະເນາະ. ດຽວຊິເກັບໃຫ້ພີ່ນ້ອງຮັບຊົມອີກຈັກເລັກນ້ອຍ. ລົມຕົ້ມບໍ່ຈັກນີ້ ບໍ່ລົມພີ່ນ້ອງເອີຍເນາະ. ໂດຍ. ໂອ້ໂຕ ສູ້ທົນອີ່ຫຼີ ທັງຄົນທັງລົດອັນນີ້ພີ່ນ້ອງເອີຍ. ອັນນີ້ລົດຊາວບ້ານເພິ່ນ ໄມ້ໄຮ່ໃສ່ສວນ. ໂດຍ. ວ່າຖ້າເອົາລົດທຳມະດາຂຶ້ນມານີ້ບໍ່ຂຶ້ນເດ້ນີ້. ໂດຍ. ບໍ່ໄດ້ເລີຍພີ່ນ້ອງ ຊັນນີ້ກໍພໍເນາະ. ຍ້ອນໂຍະໂຍະໄປເລີຍ. ເຮັດແຮງແຄບເຂົ້າບາດນີ້ພີ່ນ້ອງເອີຍ ທັງແຄບທັງຊັນບາດນີ້. ວ້າ ໂຄ້ງບາດນີ້ ປັບ. ໄມ້ ໂອ້ ກໍຂ່າບໍ່ນີ້? ບໍ່ແມ່ນເນາະ ກໍຂ່າແມ່ນບໍ່ເນາະ? ບໍ່ແມ່ນເນາະ ກໍຫຍ້າ. ປາໂຕ ສຽງລົດຈົນດັງກັບທີບເລີຍພີ່ນ້ອງເນາະ ສຽງເຄື່ອງຍົນ. ເຮັດ ຕົກຄອງ ຕົກຄອງໄດ້ນ້ອງ. ໂດຍ. ປາໂຕ ໄມ້ ໄມ້ ນີ້ແຫຼະ ທາງນີ້ແຫຼະຂ້ອຍແກ່ກ້ວຍ. ປາໂຕ ພີ່ນ້ອງເອີຍເນາະ ທາງນີ້ນ້ອງຊອນເພິ່ນແກ່ກ້ວຍ ນີ້ເປັນທາງແບບວ່າ ໂດຍ ທາງສະໄລນະພີ່ນ້ອງເນາະ. ໂດຍ. ເຂົາຝົນຕົກມັນລື່ນນີ້ ໂອ້ ສະແລັບຕົງນີ້ນີ້ ອັນຕະລາຍພີ່ນ້ອງເນາະ. ໂດຍ. ເປັນທາງລາດຊັນເລີຍ. ຕໍ່ໄມ້ນ້ອງ ຕໍ່ໄມ້. ໂຕ ຕົ້ນໄມ້ ຝົນຕົກນີ້ກໍສຸ່ມສ່ຽງດິນສະໄລພີ່ນ້ອງເນາະ. ໂດຍ. ມີບໍ່ດິນເຈື່ອນດິນຫຍັງຫັ້ນນ້ອງ? ບໍ່ມີ. ທາງບ້ານເຮົາມັນຍັງແໜ້ນຢູ່ເນາະ. ໂດຍ. ທາງເອງໄດ້ນີ້ໄດ້. ນ້ອງຊອນກັບພໍ່ບໍ່ມາທາງອັນນີ້? ໂດຍ. ໄຮ່ເພິ່ນຫວິດມາເບິດແລ້ວ ມີແຕ່ໄຮ່ນ້ອງຢູ່ໃນ. ໂດຍ. ເລິກສຸດກວ່າໝູ່ເນາະ. ໂດຍ ໄຮ່ເຮົານີ້ແຫຼະສຸດກວ່າໝູ່. ໄປພີ່ ນ້ອງເອີຍເນາະ. ຮຶບ ເຮັດຄືນ້ອຍແທ້ນີ້ ຊີວິດບໍ່? ຮຶບ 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 ປາໂທ້ ໄມ້ຕີຕານີ້ຮ້ອງໂກ້ງເລີຍພີ່ນ້ອງ. ເບົາໆ ນ້ອງ ເບົາໆ ກົ້ມບໍ່ມິດ ກົ້ມບໍ່ມິດເດີ ນັ່ງສູງ. ເຄືອມັນບໍ່? ແມ່ນບໍ່ ເຄືອມັນນີ້ເນາະພີ່ນ້ອງ. ໄປພີ່ນ້ອງເອີຍ ປ່ານ້ອງຊອນ ຂໍໂທດຂໍອະໄພ ໄຮ່ນ້ອງຊອນນີ້ກໍຊິຢູ່ເລິກກວ່າໝູ່ເລີຍພີ່ນ້ອງເນາະ. ເຂົ້າປ່າເຂົ້າດົງໄປບາດ. ໂດຍ ນີ້ແລ້ວ ມັນເຈົ້າທີ່ເຈົ້າທາງ ເນາະ. ຢູ່ນີ້ແລ້ວ. ຂໍອະນຸຍາດເດີ ເຈົ້າທີ່ເຈົ້າທາງເນາະ ເຈົ້າປ່າ ໂດຍ ເຈົ້າເຂົາກໍໄດ້ ຈະຕື່ນໃນທ້ວງໃນລູກຫຼານ. ໂດຍ ເຂົ້າມາເບິ່ງມາຊົມ. ໂດຍ. ຮຶບ ເຢັນເດ້ພີ່ນ້ອງເນາະ ຢູ່ໃນນີ້ ເຢັນນະ. ໂອ້ຍ ກໍມັນຕ່າງກັນ ກໍຄືຢູ່ເຮົາໄດ໋ ມັນຮ້ອນ. ຮຶບ ແນວເຈົ້າປ່າເຈົ້າເຂົາເວົ້າ ເຢັນແທ້ເນາະ. ເຢັນອີ່ຫຼີນີ້. ໂອ້ຍ. ປ່າເລີຍພີ່ນ້ອງເອີຍນີ້. ຮຶບ ຮຶບ ໂອ້ ມີແຕ່ສຽງອັນ ສຽງທຳມະຊາດເລີຍພີ່ນ້ອງເນາະ. ໂດຍ. ມີແຕ່ແມງໄມ້ແມງຕອກງາດໆ ງາດໆ ຢູ່. ຍັງບໍ່ຮອດບໍ່ເນາະ? ບໍ່ ໝາຍຄວາມຢູ່ທາງເລີຍນີ້. ໄມ້ຂວາງທາງຂອງໄມ້. ຮຶບ ໄຮ່ນ້ອງ ວິດນີ້ມັນຮອດແລ້ວ. ໃກ້ແລ້ວພີ່ນ້ອງເນາະ. ໂດຍ. ລຸ້ນໄປນຳກັນພີ່ນ້ອງ ໃຫ້ກຳລັງໃຈທາງນ້ອງຊອນເພິ່ນ. ນີ້ຄືຕົ້ນຫຍັງນີ້ເຂົາຮ້ອງນີ້? ຕົ້ນອັນ ເວລາລູກອອກມາເປັນຜົນ ເປັນເຫຼືອງໆ ຫັ້ນບໍ່? ຕົ້ນຫຍັງປ້າລຸງອັນນີ້? ຕົ້ນຫຍັງກໍເຫຼືອງໆ ທີ່ເພິ່ນກິນໄດ້ ໄດ້ຫວານໆ ຫັ້ນບໍ່? ບໍ່ແມ່ນໄດ໋ ເຂົາບໍ່ໄດ້ກິນໄດ໋ ໝາກມັນໄດ໋. ຕົ້ນຫຍັງນໍ? ຕົ້ນປາມບໍ່? ຕົ້ນປາມກໍບໍ່ແມ່ນພີ່ນ້ອງເນາະ. ປ້າລຸງທ່ານໃດຮູ້ກໍຄອມເມັນມາບອກເດີເນາະ. ມີຜົນລູກນ້ອຍໆ ເປັນຍ່ອຍເປັນຍ່ອຍລົງມາ ລູກໃຫຍ່ຊິເປັນຈັ່ງຊີ້ພີ່ນ້ອງ. ດຳເລີຍ. ລູກຕາວບໍ່? ແມ່ນບໍ່ລູກຕາວ? ບໍ່ແມ່ນ. ບໍ່ແມ່ນພີ່ນ້ອງເນາະ. ຖ້າກິນນີ້ມັນຄັນຄໍເດ້. ອໍ ກິນນີ້ຄັນຄໍ. ໂດຍ. ອໍ ຕົ້ນຫຍັງເດ້ພີ່ນ້ອງເອີຍ? ນີ້ໝາກມັນ ນີ້ ໃຊ່ເນາະ. ໝາກເປັນຊີ້ເນາະ. ເງົາ. ເນາະ ໄປ. ໂອ້ຍ ຮ້ອນເດ້. ລຸຍກັນຕໍ່. ຮຶບ ນີ້ຕົ້ນນີ້ພີ່ນ້ອງເນາະ. ໂອ້ ໝາກຫຼາຍອີ່ຫຼີ. ຮຶບ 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 ໄມ້ ໂອ້ໂທ້. ຄັນຮີດລາວເທິງນີ້ຢູ່ນ້ຳເຫັນ. ແບບວ່າເຈົ້າປ່າເຈົ້າເຂົາເຫັນ. ໂດຍ. ຄົນເຮົາຄົນລາວນີ້ຢູ່ພູ. ເບິ່ງ ມັນຢູ່ໃນ ຢູ່ພຸ້ນແຮງແຕ່ເປັນຕາຢ້ານແທ້. ຢູ່ນີ້ຈະຄ້າຍໆແດ່ຢູ່ທາງເຮົາ. ຮຶບ ວ້າວ ໂອ້ ແມງຈັກຈັ່ນ ໂອ້ ຕົກໃຈເບິດບ່າວເຜິ້ງກັບພີ່ນ້ອງເນາະ. ເນາະ ເອົ້າ ຫວັງວ່າຊິມີແຕ່ແນວດີໆ ພີ່ນ້ອງເນາະ. ຮຶບ ນີ້ເດ້ ໃກ້ຊີວິດແລ້ວ. ວິດນີ້ກໍຮອດສວນຂ້ອຍ. ໃກ້ແລ້ວພີ່ນ້ອງເນາະ ລຸ້ນໄປນຳກັນ. ເກຍສອງບໍ່ນີ້? ເລນໜຶ່ງ. ລົດບໍ່ໄດ້ລອກ ກໍເລີຍບໍ່ຂຶ້ນພີ່ນ້ອງເນາະ. ເມື່ອຍແຮງຄືກັນ ເມື່ອຍແຮງ ລົດເມື່ອຍ. ອຶບ ເອົ້າ ວິດປ່າເລີຍພີ່ນ້ອງ. ນີ້ແຫຼະ ໝູປ່າຄົນນະ. ໝູປ່າບໍ່ນ້ອງ? ໂອ້ ອັນຕະລາຍຢູ່ເດ້ໝູປ່ານີ້ເນາະ. ໂດຍ. ຄົບເດ້ໝູປ່າເນາະ ນ້ອງເນາະ. ຂ້ອຍຢ້ານ ຂ້ອຍຢ້ານໝູນີ້ ຂ້ອຍບໍ່ໄດ້ຢ້ານຫຍັງດອກ. ນ້ອງຊອນກໍຍັງຢ້ານໝູພີ່ນ້ອງເນາະ. ໃຫຍ່ເດ້ໂຕມັນ. ອຶບ ເພິ່ນກໍມີຄົນແບບວ່າເຂົ້າມາຫາລ່າສັດຢູ່ບໍ່ເນາະ? ມີ. ຊາວບ້ານນັ້ນແຫຼະ. ໂດຍ. ແຕ່ທາງບ້ານອ້າຍນີ້ບໍ່ມີແລ້ວແບບນີ້. ມີແຕ່ແປ້ນເຕີດ ອັນນີ້ບໍ່ ສວນນ້ອງນະ? ໂດຍ. ຮອດແລ້ວພີ່ນ້ອງເອີຍເນາະ. ໂອ້ຍ ໂອ້ ໂລ່ງອົກນ້ອງສອນວ່າ ນີ້ພີ່ນ້ອງເນາະ ຖ້າວ່າບ່ອນໃດມີຄົນຢູ່ສ້າງສານະ ກໍຊິແປ້ນ ນີ້ແຫຼະ ເຮົາປູກກ້ວຍ. ເອົາລົດລົງໄປອີກບໍ່ນີ້? ຄັນສັ່ນພີ່ນ້ອງເນາະ. ຍັງອີກສວນໜຶ່ງ. ອີກສວນໜຶ່ງບໍ່ນີ້? ໂດຍ ນີ້ແບບວ່າໄຮ່ເຂົາ ຂ້ອຍປູກແຕ່ກ້ວຍຊື່ໆນີ້. ອໍ ອັນນີ້ເປັນໄຮ່ເພິ່ນ ເຮົາມາປູກກ້ວຍຊື່ ໆ. ໂດຍ ນັ້ນ ຍັງໜ້ອຍດຽວນັ້ນ ເຮົາຍັງບໍ່ໄດ້ປູກ. ອໍ ຢູ່ເທິງນີ້. ໂດຍ. ນີ້ພີ່ນ້ອງເນາະ ນີ້ທາງນ້ອງເພິ່ນຍັງບໍ່ທັນປູກນີ້ເນາະ. ຢູ່ພຸ້ນ. ອໍ ຢູ່ລຸ່ມລົງໄປອີກໜ້ອຍໜຶ່ງເນາະ. ໂດຍ. ອໍ ອັນເຈົ້າຊິມາພາອ້າຍມາເບິ່ງສວນນີ້. ແລ້ວກໍອີກສວນໜຶ່ງບໍ່? ສວນໜຶ່ງຢູ່ຂ້າງພຸ້ນ. ອໍ ຢູ່ໄກບໍ່ສວນນະ? ບໍ່ໄດ້ໄກປານໃດ. ໄປ ລຸຍ. ນີ້ກໍກ້ວຍເຮົານີ້. ອັນນີ້ບໍ່ທີ່ເຈົ້າມາປູກນະ? ໂດຍ. ອໍ ໂຕໄປ ເຂົ້າໄປເບິ່ງສວນໃນ ແລ້ວກໍຊິເລາະມາເບິ່ງສວນນອກບັດແລເນາະນ້ອງເນາະ. ໂດຍ. ມາແວະເບິ່ງເດ້ນີ້ ເບິ່ງນ້ອງເພິ່ນຫາກະປູກບໍ່ກີ້ມື້ເດ້ນີ້ ເກັ່ງອີ່ຫຼີນີ້ເນາະ. ແຕ່ທາງເຂົ້າມາກໍຖືວ່າສຸດຍອດເລີຍນະພີ່ນ້ອງເນາະ. ໄມ້ນີ້ກໍປະໄວ້ຈັ່ງຊີ້ແຫຼະເນາະນ້ອງ. ໂດຍ. ເຜົາໄປແຕ່ລະປີ ແຕ່ລະປີຈົນມັນໄໝ້ເລີຍເນາະ. ໂດຍ. ນີ້ໄຮ່ເຂົານີ້ ຂ້ອຍຂໍປູກກ້ວຍຊື່ ໆ. ອັນນີ້ເປັນໄຮ່ຊາວບ້ານ ແຕ່ວ່າທາງນ້ອງສອນເພິ່ນມາຂໍປູກກ້ວຍພີ່ນ້ອງເນາະ. ໂດຍ. ພໍໄດ້ອາໄສແບບວ່າມັນນັ້ນ ມັນເປັນໝາກເປັນຜົນແລ້ວກໍຈຶ່ງເກັບໄປຂາຍໂລລະ 1000 ກີບພີ່ນ້ອງເນາະ. ໂດຍ. ໂລລະ 1000 ກີບນີ້ກໍຖືວ່າຖືກທີ່ສຸດເລີຍເດ້ພີ່ນ້ອງເນາະ. ໂອ້ ມີຕົ້ນນີ້ເນາະ. ເກັບກິນສົ້ມກ່ອນ. ເກັບກິນສົ້ມກ່ອນບໍ່? ໂດຍ. ອໍ ໂທ້ ພັກຜ່ອນກ່ອນ ເມື່ອຍ ເຈັບໝົດມື. ເຈັບໝົດມື. ໂດຍ. ໂທ້ ພີ່ນ້ອງເນາະ. ເອົ້າ ໝາກຫຍັງນ້ອງອັນນີ້? ນີ້ ໝາກມ່ວງສຸກນີ້. ອໍ ໝາກມ່ວງຊໍ. ຊິມບໍ່? ຊິມບໍ່? ຄັກໄດ໋. ນີ້ພີ່ນ້ອງເນາະ. ນີ້ ສຸກໄດ໋. ຕົກມາ ມ່ວງສຸກໆເລີຍ. ໂອ້ ຖ້າວ່າບໍ່ມີອາຫານກິນນີ້ ມີເຂົ້າໜຽວມາແລ້ວກໍນີ້. ເຮົາກິນນີ້ແຫຼະ ຈະເຈັບທ້ອງເຮົາ ກິນ. ຫວານໄດ໋. ກັດກົ້ນອອກແລ້ວກໍບີບ ກໍເອົາໃນອອກ. ໂອ້ ເຕັມມືບ່າວເພິ່ນເບິດ. ຍອດພີ່ນ້ອງເອີຍ. ແຕ່ຝົນຖືກມັນຢາກປ່ຽວອະນ້ອງເອີຍເນາະ. ມັນມີໝາກປ່ຽວໝາກຫວານ. ເອົ້າ ສົ່ງໃຜນະ? ຂອງຂ້ອຍ. ຂ້ອຍເຮັດປູກກ້ວຍມື້ວານນີ້ເດ້. ເບິ່ງ ມາເບິ່ງນ້ອງເພິ່ນ. ອັນນີ້ບໍ່ນ້ອງສວນເຈົ້ານະ? ອັນນີ້ເປັນສວນນ້ອງເພິ່ນພີ່ນ້ອງເນາະ. ມາຮອດຈອດເຖິງເດີພີ່ນ້ອງປ້າລຸງເອີຍເນາະ. ນີ້ຄືຜົນງານ ໂດຍ ຂອງນ້ອງສອນ. ໂດຍ. ນີ້ ເບິ່ງນີ້ ອອກໜໍ່ນີ້ກ່ອນ ຈຶ່ງເອົາໄປປູກອີກ. ອໍ ເມື່ອຍນີ້ມື້ວານນີ້. ອອກໜໍ່ປຸບແລ້ວກໍຂຸດເນາະນ້ອງ. ໂດຍ. ໂອ້ ຕ້ອງຕັດກ່ອນບໍ່? ໂດຍ. ພີ່ນ້ອງເອີຍເນາະ. ເດ້ ໝີ່ກໍນ້ອງເພິ່ນກໍເອົາມາກິນພີ້ ປາກະປ໋ອງເນາະ. ໂດຍ. ປາກະປ໋ອງທີ່ເພິ່ນເອົາໃຫ້ຫັ້ນ ກັບໝີ່ ໝີ່ຢຳໆຫັ້ນ. ໂດຍ. ຕັກນ້ຳກິນກ່ອນ. ເອົານ້ຳໃນລົດເດ້ນ້ອງ. ຂໍພາປ້າລຸງໄປເບິ່ງນ້ຳກິນກໍໄດ້ປະ ໄປເນາະ. ນ້ອງເພິ່ນຢາກໃຫ້ຮູ້ວ່ານ້ຳກິນນີ້ເອົາຢູ່ນີ້ເນາະນ້ອງເນາະ. ໂທ້ ພີ່ນ້ອງເນາະ. ໂອ້ ອັນນີ້ປ່າໃຫຍ່ເດ້ນີ້. ນີ້ເດ້ ນ້ອງເພິ່ນປູກກໍຊິປະມານນີ້ພີ່ນ້ອງເນາະ. ຕັດ ຂຸດອອກມາຈາກໜໍ່ຈັ່ງຊັ້ນພີ່ນ້ອງເນາະ. ກໍໃຫຍ່ນີ້ຕັດອອກ ຂຸດອອກມາແລ້ວກໍມາຝັງຊີ້ ແລ້ວກໍຕັດປາຍ. ອັນໃດເນາະ? ຫຶ? ມັນຫຍັງ? ຢ່າເລາະ ຢ່າຫຍອກລູກຫຼານເດີ ລູກຫຼານເຂົາຢູ່ໃນປ່າ. ບໍ່ຮູ້ຈັກຫຍັງຫຍັງ ໄປວຽກໃຜວຽກມັນ. ລູກຫຼານມາຫາເຮັດວຽກ ເຮັດວຽກເຮັດງານ. ບອກເຈົ້າທີ່ເຈົ້າທານໄປກ່ອນພີ່ນ້ອງເນາະ. ໂດຍ. ອັນນີ້ກໍແມ່ນຂອງນ້ອງບໍ່? ອໍ ນີ້ເປັນນ້ຳກິນ. ນ້ຳກິນ. ກໍປະມານນີ້. ກິນຢູ່ເທິງ ອັນນີ້ກໍປ້ານໄວ້ເນາະນ້ອງເນາະ. ຄືຊິເຢັນຄັກພີ່ນ້ອງເນາະ. ພີ່ນ້ອງເນາະ. ຮຶບ ໃສ່ນ້ຳເຕົ້າວິເສດ. ໂອ້ ນ້ຳເຢັນຄັກອີ່ຫຼີນີ້ພີ່ນ້ອງເອີຍ ເນາະ ແບບວ່າທຳມະຊາດເລີຍນະພີ່ນ້ອງເນາະ. ອັນນີ້ແບບບໍ່ມີໃຜໃຊ້ກ່ອນເລີຍເນາະ ຂ້າງບົນນີ້ເນາະ ມີແຕ່ນ້ອງຊອນໃຊ້ກ່ອນຜູ້ດຽວເລີຍພີ່ນ້ອງເນາະ. ຫຼາຍຄົນ ຫຼາຍຄົນຢູ່ ທາງເທິງກໍຍັງມີຢູ່ບໍ່? ມີແຕ່ຕໍ່ເຮົາລົງໄປ. ໂດຍ ນ້ອງມັນກໍຊິກິນນ້ຳນີ້ພີ່ນ້ອງເນາະ. ນ້ຳເຕົ້ານີ້ເກັບນ້ຳນີ້ເຢັນພີ່ນ້ອງເອີຍ. ນີ້ ຮຶບ ນີ້ແຫຼະ ອາໄສເພິ່ງພາທຳມະຊາດ ແບບວ່າທຳມະຊາດ ແບບວ່າທຳມະຊາດອີ່ຫຼີພີ່ນ້ອງເອີຍເນາະ. ເມື່ອຍບໍ່ນ້ອງຊອນ ຂັບລົດມາເມື່ອກີ້ນີ້? ອັນນີ້ກໍຊິໄປຕັດ ແລ້ວກໍກົນໄປປູກ ແລ້ວກໍຕັດເລີຍເນາະ ນ້ອງນີ້ເນາະ. ບໍ່ແມ່ນກ້ວຍນີ້. ເອົ້າ ກ້ວຍປ່າບໍ່ນີ້? ເອີ ນີ້ເບິ່ງກ້ວຍປ່າໝົດ. ໂອ້ ກ້ວຍປ່າພີ່ນ້ອງ. ໂດຍ ບ່າວເຜິ້ງຫາກໍເຫັນກ້ວຍປ່າ. ກິນໄດ້ບໍ່ນ້ອງອັນນີ້? ໄດ້ ມັນຍັງບໍ່ສຸກ. ເອົ້າ ຕ້ອງໃຫ້ມັນສຸກຄາຕົ້ນບໍ່ນີ້? ໂດຍ. ກ້ວຍປ່າພີ່ນ້ອງເນາະ ໝາກລູກແບບວ່າໜ້າຮັກແຮງອີ່ຫຼີນີ້. ໂອ້ ມັນບໍ່ແມ່ນກ້ວຍເຮົາປູກ. ເອີ ເປັນກ້ວຍປ່າເນາະນ້ອງເນາະ. ອັນນີ້ເດ້ສະນ້ອງ ຕົ້ນຫຍັງນີ້? ຕົ້ນເຂົາເຮັດພະແນນັ້ນ. ເອົ້າ ເຮັດໄມ້ພອຍຫັ້ນ. ອັນແຄມ. ໂດຍ. ອັນນີ້ພີ່ນ້ອງເນາະ ແຄມ ບ່າວເຜິ້ງໄດ້ເຫັນຕົ້ນແທ້ໆຂອງແຄມແລ້ວບາດນີ້. ມີແຕ່ຊາວບ້ານທີ່ທາງບ້ານແກ່ງຈອງເພິ່ນເຂົ້າໄປເກັບແຄມ. ອັນນີ້ຄືຕົ້ນແຄມເດີພີ່ນ້ອງ ທີ່ເພິ່ນເຮັດໄມ້ກວາດຫັ້ນນະເນາະ. ໂດຍ. ແຕ່ທາງບ້ານນ້ອງຊອນນີ້ບໍ່ໄດ້ເກັບແຄມຂາຍເນາະນ້ອງເນາະ. ໂດຍ. ເພິ່ນມີທັງປູກກ້ວຍ ໂດຍ ເນາະ. ຂ້ອຍມີວຽກຫຼາຍໂພດ. ແຕ່ວ່າປູກກ້ວຍກັບອັນປູກມັນນີ້ກໍຍັງອັນພໍແຮງເນາະນ້ອງເນາະ. ໂດຍ. ນີ້ແຫຼະພີ່ນ້ອງເນາະ ທາງນ້ອງຊອນເພິ່ນປູກ. ປາໂທ້ ຜູ້ ຮອດຜູ້ເດີ ປ້າລຸງເອີຍເນາະ ພາມາເບິ່ງມາຊົມໄຮ່ສວນຂອງນ້ອງຊອນ. ອັນນີ້ຄືປູກໃໝ່ເນາະນ້ອງເນາະ. ໂດຍ. ໂອ້ ພີ່ນ້ອງເນາະ ເມື່ອຍມາ ເຂົ້າມານີ້ກະ ເຂົ້າມາປະມານທ່ຽງ ອັນນີ້ບ່າຍໂມງ ບ່າຍ 2 ແລ້ວເດ້ນີ້. ໂດຍ. ປາໂທ້ ເວລານ້ອງອອກເມືອນີ້ກໍມາຜູ້ດຽວກໍອອກໄປ 3-4 ໂມງພຸ້ນແຫຼະເນາະ. ໂດຍ. ເປັນປ່າແຕ່ໃນນີ້ພີ່ນ້ອງເນາະ ຂໍໂທດຂໍອະໄພ ເປັນປ່າແຕ່ໃນແຖວນີ້ເນາະ. ອັນນີ້ເປັນປ່າ ນ້ອງມັນໂຄ້ງໄປພຸ້ນ. ຕົ້ນໝາກຫຍັງນ້ອງນີ້ ກິນໄດ້ບໍ່? ບໍ່ແມ່ນ ເຂົາບໍ່ໄດ້ກິນ. ກິນບໍ່ໄດ້ເນາະ. ໂດຍ. ໂອ້ຍ ບ່າວເຜິ້ງເຫັນຫຍັງມີແຕ່ຢາກ. ໂອ້ໂທ້ ກ້ວຍເຄືອນີ້ພິລຶກອີ່ຫຼີນີ້. ໂດຍ ຊິຕັດໃຫ້ເຈົ້າຫັ້ນແຫຼະ. ອັນນີ້ໃດ? ໂດຍ. ອໍ ຊິເອົາເມືອໄດ້ເດ້ນ້ອງ. ໂດຍ. ຊິເອົາເມືອໄດ້ບໍ່ນີ້? ນີ້ ສາມເຄືອນັ້ນ ພໍດີສາມຄົນເລີຍ. ຕາ ສາມເຄືອສາມຄົນ ລາວວ່າຊິເອົາເມືອໄດ້ບໍ່ນີ້ ຜູ້ ແກ່ແລ້ວບໍ່ນີ້? ແກ່ແລ້ວ ໝົດຊ່ຳນີ້ແກ່ແລ້ວ ໝົດອັນນີ້ນະ ມັນຊິສຸກ. ອໍ ມີແຕ່ຊິສຸກເທົ່ານັ້ນເນາະນີ້ເນາະ. ໂດຍ. ໂອ້ ເນາະ ພີ່ນ້ອງເນາະ ຕົ້ນຈົນຫັກ ຜູ້ ອັນນັ້ນກະ ແຖວບ້ານເຮົາມັນບໍ່ໄດ້ງາມປານໃດກ້ວຍຫັ້ນ. ແມ່ນແນ່ນອນ ອັນດັບໜຶ່ງໂລດແລ້ວ. ເອີ ເລື່ອງກ້ວຍນີ້ ເລື່ອງກ້ວຍນີ້ ສວນນ້ອງຊອນຖືວ່າສຸດຍອດ. ໂດຍ. ໂອ້ຍ ເຈົ້າຂະຫຍັນເບິ່ງແຍງເນາະ ເພິ່ນກະເປັນໝາກອອກຜົນໃຫ້ງາມພີ່ນ້ອງເນາະ. ໂດຍ. ຊີ້ແຫຼະເຂົາເອີ້ນວ່າຜົນຂອງການຄົນຂະຫຍັນພີ່ນ້ອງເນາະ ຮອບເອົາເພິ່ນກໍໄດ້. ໂດຍ. ຍັງມີວຽກຫຼາຍເລີຍ ບໍ່ໄດ້ຖາງສວນ. ວຽກຫຼາຍໂພດ. ໄປ ຜູ້ ອັນນັ້ນກະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຄືຊິໄດ້ເວລາສົມມາພາຄວນເນາະພີ່ນ້ອງເນາະ. ຕິດຕາມຊົມຄລິບໜ້າກັນແລ້ວກັນ. ຄລິບນີ້ບ່າວເຜິ້ງກໍຊິຂໍຈົບແຕ່ພຽງສ່ຳນີ້ເນາະ. ໂດຍ. ຕໍ່ EP 3 ກັນແລ້ວກັນ ດຽວຊິພາພີ່ນ້ອງປ້າລຸງເລາະຊົມເບິ່ງຕາມຮົ້ວຕາມສວນແຖວນີ້ເນາະ ນ້ອງຊອນ. ໂດຍ. ເອົາ ສຳລັບຄລິບນີ້ສະບາຍດີພີ່ນ້ອງເນາະ. ໂດຍ. ລາແລ້ວພີ່ນ້ອງເນາະ. ເອົາ ສະບາຍດີປ້າລຸງເດ້ນ້ອງຊອນ. ສະບາຍດີປ້າລຸງ. ເອີ ຂອບໃຈເດີ. ຂໍເບິ່ງຄລິບຫຼາຍໆເດີ. ໂດຍເນາະ ເປັນກຳລັງໃຈໃຫ້ນ້ອງຊອນ. ໂດຍ. ເນາະ ເອົ້າ ສະບາຍດີ ເນາະ ສະບາຍດີ. ໂດຍ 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 ເນາະ. ໄປພີ່ນ້ອງ ຕິດຕາມກັນ EP ໜ້າກັນແລ້ວກັນ. ສຳລັບ EP ນີ້ລາແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີເນາະ.